ໃນວັນທີ 7 ເມສາ 2025 ໄດ້ຈັດຝຶກອົບຮົມຫົວຂໍ້ການຄຸ້ມຄອງສັນຍາສຳປະທານ, ການວິເຄາະຜົນໄດ້ ແລະ ຜົນເສຍຂອງການໃຫ້ນະໂຍບາຍດ້ານພາສີອາກອນ, ໂດຍການເປັນປະທານຮ່ວມຂອງທ່ານ ທຳມະລົນ ລາຊະພົນ ຫົວໜ້າກົມນະໂຍບາຍການເງິນ, ທ່ານ ຟຣອງຊົວ ຊາເວ ດູປອງ ຜູ້ອຳນວຍການອົງການຝຣັ່ງເພື່ອການພັດທະນາ ຫຼື AFD ປະຈຳ ສປປ ລາວ, ທ່ານ ຄາລິດ ແອມຣີ ຊ່ຽວຊານວິເຄາະດ້ານການເງິນປະຈຳໂຄງການ, ໂດຍມີຜູ້ຕາງໜ້າຈາກກະຊວງ, ກົມກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ທຳມະລົນ ລາຊະພົນ ໄດ້ມີຄຳເຫັນວ່າ ຈຸດປະສົງຫຼັກແມ່ນເພື່ອຈັດຕັ້ງການຝຶກອົບຮົມໃຫ້ແກ່ພະນັກງານຈາກກະຊວງການເງິນ ແລະ ຂະແໜງການທີ່ກ່ຽວຂ້ອງ ທີ່ມີສ່ວນໃນການຄົ້ນຄວ້າ, ອະນຸມັດ ແລະ ຄຸ້ມຄອງການຈັດຕັ້ງປະຕິບັດໂຄງການສຳປະທານ. ເຊິ່ງນັບແຕ່ຊຸມປີ 1990 ເປັນຕົ້ນມາ, ລັດຖະບານ ສປປ ລາວ ໄດ້ດຶງດູດການລົງທຶນຈາກຕ່າງປະເທດ ໂດຍການໃຫ້ນະໂຍບາຍສົ່ງເສີມການລົງທຶນຍົກເວັ້ນພາສີອາກອນ, ໂດຍສະເພາະໂຄງການສຳປະທານຂະແໜງພະລັງງານໄຟຟ້າ, ບໍ່ແຮ່, ກະສິກຳ ແລະ ໂຄງລ່າງພື້ນຖານ. ເຖິງຢ່າງໃດກໍຕາມ, ການຕິດຕາມການຈັດຕັ້ງປະຕິບັດສັນຍາສຳປະທານ ແລະ ນະໂຍບາຍຍົກເວັ້ນທີ່ຖືກອະນຸມັດທີ່ຜ່ານມາ ເຫັນວ່າຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ, ເນື່ອງຈາກຂະແໜງການຍັງຂາດເຄື່ອງມືທີ່ຈະຊ່ວຍອຳນວຍຄວາມສະດວກໃຫ້ແກ່ການຕິດຕາມການໃຫ້ນະໂຍບາຍດັ່ງກ່າວ ແລະ ການປະສານງານລະຫວ່າງກະຊວງຍັງບໍ່ເຊື່ອມຈອດກັນເທົ່າທີ່ຄວນ. ຢ່າງໃດກໍຕາມ, ເພື່ອສືບຕໍ່ດຶງດູດການລົງທຶນ FDI ແລະ ຮັບປະກັນການໃຫ້ນະໂຍບາຍສົ່ງເສີມການລົງທຶນໄປຕາມເປົ້າໝາຍກຳນົດ, ເປັນຕົ້ນ ນະໂຍບາຍທາງດ້ານພາສີອາກອນ ສອດຄ່ອງຕາມທິດທາງນະໂຍບາຍຂອງລັດຖະບານ, ສະພາບເສດຖະກິດສັງຄົມ ແລະ ນິຕິກຳໃນແຕ່ລະໄລຍະ, ທັງບໍ່ໃຫ້ສົ່ງຜົນກະທົບຕໍ່ການເກັບລາຍຮັບເຂົ້າງົບປະມານຂອງລັດຖະບານ, ການປະເມີນ, ວິເຄາະ, ວິໄຈການສູນເສຍລາຍຮັບທາງດ້ານພາສີອາກອນ ແລະ ຜົນຕອບແທນທາງດ້ານເສດຖະກິດສັງຄົມ ແມ່ນມີຄວາມຈຳເປັນຕ້ອງໄດ້ທົບທວນ ແລະ ປະເມີນຄືນເປັນປົກກະຕິ. ການຝຶກອົບຮົມໃນຄັ້ງນີ້ຈະໄດ້ດຳເນີນເປັນເວລາ 4 ວັນ, ນັບແຕ່ວັນທີ 7 ຫາ 10 ເມສາ 2025 ເຊິ່ງຈະໄດ້ລົງເລິກການຝຶກອົບຮົມໃນສາມຫົວຂໍ້ສຳຄັນຄື ຄວາມເຂົ້າໃຈພື້ນຖານກ່ຽວກັບການປະເມີນການສູນເສຍລາຍຮັບທາງດ້ານພາສີອາກອນ ແລະ ເຄື່ອງມືທີ່ກ່ຽວຂ້ອງ, ຍຸດທະສາດການເຈລະຈາສັນຍາສຳປະທານ, ວິທີການນຳໃຊ້ແບບຈຳລອງດ້ານການເງິນ ແລະ ແບບຈຳລອງດ້ານເສດຖະກິດ, ເຊິ່ງເປັນເຄື່ອງມືຊ່ວຍວິເຄາະຕົ້ນທຶນ, ກຳໄລ ແລະ ຜົນກະທົບດ້ານການເງິນຂອງນະໂຍບາຍ ແລະ ໂຄງການ ໂດຍຊ່ຽວຊານໂຄງການດັ່ງກ່າວ.